ເຮໂລ ສະບາຍດີທຸກຄົນ ກຳລັງຮັບເບິ່ງຮັບຊົມຄລິບວິດີໂອຂອງແມ່ແກ້ວຢູ່ເຂດແຄວ້ນແດນໃດ ບ້ານໃດ ເມືອງໃດ ແຂວງໃດ ຢູ່ພາຍໃນ ຫຼື ຕ່າງປະເທດ ກໍຢ່າລືມຄອມເມັນມາບອກແມ່ແກ້ວແດ່ເດີທຸກຄົນ. ອາກາດຢູ່ທາງບ້ານເພື່ອນໆທຸກຄົນເປັນຈັ່ງໃດແດ່ນໍ? ໜາວຫຼາຍຢູ່ບໍ່? ສ່ວນທາງບ້ານແມ່ແກ້ວ 2-3 ມື້ນີ້ກໍບໍ່ຄ່ອຍໜາວປານໃດແລ້ວເນາະ. ອາກາດພໍດີຢູ່ ບໍ່ເຖິງຂັ້ນໄດ້ນຸ່ງເສື້ອກັນໜາວເລີຍ. ມື້ນີ້ແມ່ແກ້ວກໍໄດ້ເມນູອາຫານທີ່ຊອກຫາກິນຍາກ ບໍ່ອີ່ຫຼີອີ່ຫຼໍກໍບໍ່ຄ່ອຍຊິໄດ້ກິນໄດ໋ນີ້ນະ. ອັນທີ່ແມ່ແກ້ວກຳລັງຈັບຢູ່ນີ້ກໍຄືໂຕອີ່ປຸ້ມເນາະ. ມີໃຜແດ່ທຸກຄົນທີ່ວ່າເຄີຍກິນໂຕອີ່ປຸ້ມນີ້ນະ? ສ່ວນໂຕອີ່ປຸ້ມນີ້ຈະມີຫຼາຍກໍຢູ່ແຖວທາງພາກເໜືອເນາະ. ສ່ວນທາງພາກໃຕ້ຫັ້ນແມ່ແກ້ວກໍບໍ່ແນ່ໃຈວ່າຈະມີຄືກັນບໍ່, ເພາະວ່າທາງພາກໃຕ້ຫັ້ນແມ່ແກ້ວກໍໄປດຸຢູ່ເນາະ. ແຕ່ໄປແຕ່ລະຄັ້ງກໍບໍ່ຄ່ອຍປາກົດເຫັນເລີຍ. ໂຕອີ່ປຸ້ມນີ້ຈະເປັນລູກຂອງກົບຂອງຂຽດທີ່ຢູ່ໃນປ່າເທິງພູເທິງຜາພຸ້ນແຫຼະ. ສ່ວນຫຼາຍກໍຈະອາໄສຢູ່ຕາມລຳນ້ຳຫ້ວຍ. ເວລາໄປຊອກໄປຫາ ເຂົາເຈົ້າກໍຈະງັດເອົາຕາມກ້ອນຫີນ ວ່າຫຼືບຫີນທີ່ບ່ອນມັນອາໄສຢູ່ເນາະ. ກວ່າຊິຊອກໄດ້ໂຕໜຶ່ງມາໃຫ້ເຮົາໄດ້ຢູ່ໄດ້ກິນແບບນີ້ ກໍບໍ່ແມ່ນຂອງງ່າຍເລີຍໄດ໋ນີ້ນະ. ສ່ວນໂຕອີ່ປຸ້ມທີ່ແມ່ແກ້ວໄດ້ມາມື້ນີ້ ແມ່ແກ້ວກໍຈະນຳມາເຮັດໝົກ ຫຼືວ່າເຮັດຂະໜາບນັ້ນເອງ. ອັນທີ່ຈິງຄັນໄດ້ມາອ້າວຫຼາຍ ແມ່ແກ້ວກໍຢາກແບ່ງມາເຮັດຫຼາຍເມນູຢູ່. ວ່າເອົາໄປເຮັດເອາະໃສ່ນ້ຳເອາະເຈາະ ແລ້ວເອົາໃບຜັກອີເລີດໃສ່ ຜັກອີຕູ່ໃສ່ນະ ກໍແຊບສຸດຍອດເລີຍ. ເສຍດາຍມື້ນີ້ຫັ້ນໄດ້ມາແຕ່ໜ້ອຍດຽວ ກໍເລີຍໄດ້ນຳມາເຮັດແຕ່ເມນູດຽວ. ໜ້າໄດ້ມາຫຼາຍໆກ່ອນ ຈຶ່ງຊິນຳມາເຮັດຫຼາຍເມນູກິນໃຫ້ສົມໃຈຢາກເບິ່ງ. ຢູ່ບ້ານໃຜມີແດ່ທຸກຄົນ ໂຕອີ່ປຸ້ມນີ້ນະ? ສ່ວນທາງບ້ານແມ່ແກ້ວຫັ້ນກໍບໍ່ມີໃດ໋, ຈະມີກໍແຕ່ໂຕອີ່ຮວກນ້ອຍໆທີ່ຢູ່ຕາມທົ່ງນາຫັ້ນນະ. ສ່ວນໂຕອີ່ປຸ້ມໃຫຍ່ໆແບບນີ້ຫັ້ນ ແມ່ແກ້ວກໍບໍ່ເຄີຍເຫັນເນາະ ຕອນຍັງນ້ອຍຫັ້ນນະ. ຫາກໍຊິມາໄດ້ເຫັນຕອນໃຫຍ່ນີ້ແຫຼະ. ເພາະວ່າແມ່ແກ້ວຫັ້ນມັກເດີນທາງໄປຫັ້ນໄປນີ້ ຂຶ້ນເໜືອລົງໃຕ້ຕະຫຼອດ ເລີຍໄດ້ເຈີໄດ້ເຫັນ ໄດ້ຢູ່ໄດ້ກິນໄດ້ລອງ. ພໍໄດ້ກິນໄດ້ລອງແລ້ວກໍຮູ້ວ່າມັນແຊບ ຈຶ່ງຊອກຈຶ່ງຫາມາກິນຈົນຮອດຊຸມື້ນີ້. ສຳລັບຂະໜາບ ຫຼືວ່າໝົກໂຕອີ່ປຸ້ມມື້ນີ້ເນາະ ແມ່ແກ້ວກໍຈະເຮັດແບບໝົກຂາງໄຟເອົາ, ກໍຈະໃສ່ຕອງອ້າວຫຼາຍໆຊັ້ນແດ່ ເພື່ອເວລາເຮົາເອົາໄປປີ້ງ ມັນຈຶ່ງມີຄວາມອົບຄວາມຫອມດີ. ໃນການປີ້ງນີ້ກໍຈະໃຊ້ເວລາປີ້ງອ້າວດົນແດ່, ເວລາປີ້ງກໍໝັ່ນມາພິກມາປີ້ນກັບດ້ານໄປກັບດ້ານມາ ຈົນກະວ່າໝົກຂອງເຮົາມັນເລີ່ມສຸກດີໆພຸ້ນແຫຼະເນາະ ຈຶ່ງຖືວ່າໄດ້ແລ້ວ. ຕອນທີ່ປີ້ງຢູ່ນີ້ກໍສົ່ງກິ່ນຫອມຫວນຊວນກິນຂະໜາດເລີຍໄດ໋ນີ້ນະທຸກຄົນ. ບໍ່ຈັກວ່າຫອມໃບຕອງ ບໍ່ຈັກວ່າຫອມເຄື່ອງທີ່ຢູ່ດ້ານໃນ ສົມປະສານໃສ່ກັນ ກິ່ນຫອມຟຸ້ງໄປທົ່ວທີບທົ່ວແດນເລີຍແຫຼະ ຕອນທີ່ເປີດໝົກອອກມາແບບນີ້ຫັ້ນນະ. ໄດ້ເວລາປັ້ນເຂົ້າໜຽວມາຕຸ້ຍມາບ່າຍແລ້ວບາດນີ້. ມາເດີທຸກຄົນ ມາປັ້ນເຂົ້າໜຽວຕຸ້ຍໜາບອີ່ປຸ້ມແຊບໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.